ຖ້າເຈົ້າມີຄວາມມຸ່ງໝັ້ນໃນເປົ້າໝາຍຂອງເຈົ້າ, ມັນຈະເຮັດໃຫ້ເຈົ້າປະສົບຄວາມສຳເລັດ. ສະບາຍດີ, ຂ້າພະເຈົ້າ ຄຳກາ ອິງລິດ ກິດໃຈ. ມື້ນີ້ຈະມາເອົາສີ່ຫົວຂໍ້ທີ່ທຸກຄົນຄວນມີໃນເວລາຮຽນພາສາອັງກິດ. ພ້ອມແລ້ວບໍ່? ໂອເຄ, ຄັນພ້ອມ. ຂໍ້ໜຶ່ງແມ່ນຕ້ອງມີຄວາມຮູ້ສຶກອາລົມດີ, ຕ້ອງມີຄວາມຮູ້ສຶກເບີກບານ ຫຼືວ່າອາລົມດີ. ທຸກຄັ້ງກ່ອນທີ່ເຮົາຈະຮຽນ, ຖ້າອາລົມເຮົາບໍ່ດີ, ໃຫ້ເຮົາກະຕຸ້ນຄວາມຮູ້ສຶກ ຫຼືວ່າກະຕຸ້ນອາລົມຂອງເຮົາໃຫ້ມັນດີ. ຖ້າອາລົມເຮົາບໍ່ດີ, ການຮັບຄວາມຮູ້ຕໍ່ສະໝອງຂອງເຮົາ ມັນກໍຈະຊ້າລົງ. ໂອເຄ, ສະນັ້ນ ກ່ອນທີ່ເຮົາຈະຮຽນພາສາອັງກິດທຸກຄັ້ງ, ເຮົາຕ້ອງກະຕຸ້ນອາລົມເຮົາໃຫ້ມັນດີ. ໂອເຄ, ຂໍ້ສອງ ແມ່ນເຮົາຕ້ອງສ້າງຄວາມຊິນເຄີຍ, ສ້າງຄວາມຊິນເຄີຍ ແລະ ຄວາມເຊື່ອໝັ້ນໃນຕົວເອງ. ຄວາມຊິນເຄີຍແນວໃດ? ເຮົາຕ້ອງໝັ່ນເວົ້າພາສາອັງກິດໃຫ້ຫຼາຍ, ເວົ້າໃຫ້ມັນຫຼາຍ, ໝັ່ນເວົ້າດັງໆ. ຕົວຢ່າງແຕ່ກີ້ເນາະ, ຄວາມຊິນເຄີຍຂອງເຮົາຄືເວົ້າຄ່ອຍໆ, ຈາກນັ້ນເຮົາກໍສ້າງຄວາມຊິນເຄີຍແບບເວົ້າດັງໆອອກມາ ໂດຍທີ່ບໍ່ອາຍໃຜ. ນີ້ຂໍ້ສອງເນາະ, ຄືສ້າງຄວາມຊິນເຄີຍ. ແລະ ຂໍ້ສາມ ແມ່ນບໍ່ຕ້ອງໃຊ້ວິທີແບບເກົ່າໆ, ແບບເລົ່າ, ຈື່ຈຳ ຫຼື ທ່ອງແບບຂຶ້ນໃຈ. ແຕ່ວ່າຢາກແນະນຳວ່າ ພຽງແຕ່ເຮົາຟັງ, ພຽງແຕ່ເຮົາຟັງ ແລະ ເວົ້າຕາມຄູ່ສົນທະນາຂອງເຮົາຫັ້ນນະ, ຫຼືວ່າເຮົາຈະຟັງຕາມທີ່ທາງເຟສບຸກ, ທາງຢູທູບ ທີ່ເຂົາເຈົ້າໂພສກ່ຽວກັບວິດີໂອພາສາອັງກິດນະ, ພຽງແຕ່ວ່າເຮົາເວົ້ານຳເຂົາ, ແຕ່ວ່າບໍ່ຕ້ອງທ່ອງຂຶ້ນໃຈ, ພຽງແຕ່ເວົ້າແບບທຳມະຊາດ, ທຳມະຊາດ, ແລ້ວເຮັດໃຫ້ເຮົາຊຶມຊັບໄປເອງ. ໂອເຄ, ໂຕນີ້ແມ່ນຂໍ້ສາມ ຄືບໍ່ຕ້ອງໃຊ້ແບບເດີມໆ ຫຼື ແບບເກົ່າໆຫັ້ນນະ, ບໍ່ຕ້ອງໃຊ້ ເພາະວ່າມັນເຮັດບໍ່ທັນສະໄໝ. ໂອເຄ, ເຮົາຕ້ອງຟັງແລ້ວເວົ້າຕາມເທົ່ານັ້ນເອງ, ບໍ່ຕ້ອງໃຊ້ຫຼັກສູດແບບ ເຮົາຕ້ອງຈື່, ເຮົາຕ້ອງຈຳໃຫ້ມັນໄດ້. No, ຕ້ອງປ່ຽນວິທີໃໝ່. ໂຕນີ້ແມ່ນຂໍ້ສາມເນາະ. ແລະ ສຸດທ້າຍແມ່ນຂໍ້ສີ່ເນາະ, ຂໍ້ສີ່ແມ່ນ ເຈົ້າຕ້ອງຕັ້ງເປົ້າໝາຍ ຫຼືວ່າຕ້ອງມີຄວາມມຸ່ງໝັ້ນໃນເປົ້າໝາຍທີ່ເຈົ້າວາງໄວ້, ເພາະວ່າເປົ້າໝາຍມັນສຳຄັນ. ຖ້າເຈົ້າມີຄວາມມຸ່ງໝັ້ນໃນເປົ້າໝາຍຂອງເຈົ້າ, ມັນຈະເຮັດໃຫ້ເຈົ້າປະສົບຄວາມສຳເລັດໃນດ້ານການຮຽນຂອງເຈົ້າ. ບໍ່ວ່າຈະເປັນດ້ານທຸກໆຢ່າງ, ເຮົາຕ້ອງມີຄວາມມຸ່ງໝັ້ນໃນເປົ້າໝາຍຂອງເຮົາ. ໂອເຄ, ສະຫຼຸບກໍຄືມີສີ່ເນາະ, ໜຶ່ງ ຄວາມເບີກບານ, ສອງ ແມ່ນສ້າງຄວາມຊິນເຄີຍ, ຂໍ້ສາມແມ່ນບໍ່ຕ້ອງໃຊ້ວິທີທີ່ຕ້ອງຈື່ຈຳເນາະ ຫຼືວ່າຕ້ອງເລົ່າແບບທ່ອງຂຶ້ນໃຈ, ພຽງແຕ່ວ່າເວົ້າຕາມເນາະ. ໂຕສຸດທ້າຍແມ່ນຕ້ອງມີຄວາມມຸ່ງໝັ້ນຕໍ່ເປົ້າໝາຍ. ແລະ ສຸດທ້າຍນີ້ ຄຳກາ ອິງລິດ ກິດໃຈ ຢາກຝາກໃຫ້ທຸກຄົນວ່າ ເປົ້າໝາຍຂອງເຮົາມັນສຳຄັນ ແລະ ຢາກບອກວ່າຄວາມສຳເລັດບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ມັນເກີດຂຶ້ນກໍຕໍ່ເມື່ອເຮົາລົງມືເຮັດໃນທຸກມື້ນີ້. ສຸດທ້າຍນີ້ Happy together and better together and fighting together. Bye bye. ສູ້ໆນຳກັນເນາະ.